ສະບາຍດີທ່ານຜູ້ຊົມ, ມື້ນີ້ເຮົາກໍຈະມາຕັກດິນຂຶ້ນລົດດ້ານ 12 ລໍ້ເນາະ. ເຊິ່ງລົດທີ່ໃຊ້ຕັກນັ້ນກໍຄື ໂກເບໂກ້ SK 200 ເປັນລົດຂະໜາດກາງເນາະ. ມາເບິ່ງກັນເລີຍວ່າມັນຈະໄວສ່ຳໃດ. ເຊິ່ງບໍລິມາດຂອງບ່ວງລົດຈົກໂກເບໂກ້ 200 ນີ້ເນາະ ຈະມີຂະໜາດຢູ່ປະມານ 1 ແມັດກ້ອນເນາະ. ທີນີ້ຂ້າພະເຈົ້າໄດ້ຕັກເນາະ ໃຊ້ຄັນເລັ່ງປານກາງເນາະ ເພື່ອໃຊ້ງານແບບປົກກະຕິ. ອັດຕາການສິ້ນເປືອງຂອງລົດໂກເບໂກ້ SK 200 ນີ້ເນາະ ຖ້າເຮົາໃຊ້ງານປົກກະຕິ ມັນຈະກິນຢູ່ປະມານ 18 ລິດຕໍ່ຊົ່ວໂມງເນາະ ຖ້າເປັນລົດເກົ່າໆ. ແຕ່ຖ້າເປັນລົດໃໝ່ເນາະ ມັນກະຈະປະຢັດຂຶ້ນມາອີກໜ້ອຍໜຶ່ງເນາະ ແລ້ວແຕ່ໜ້າວຽກຂອງພວກເຮົາທີ່ເຮັດ. ລົດທີ່ຂ້າພະເຈົ້າຂັບໃນຕອນນີ້ເນາະ ມັນກໍໃຊ້ງານມາດົນພໍສົມຄວນ. ສຳລັບຊົ່ວໂມງການເຮັດວຽກກໍປະມານ 10 ປາຍພັນກວ່າຊົ່ວໂມງແລ້ວ ຖືວ່າຍັງໃຊ້ງານດີພໍສົມຄວນ. ຖ້າເຮົາຕັກໃສ່ລົດໂວນໂວ A7 ສອງລໍ້ນີ້ເນາະ ເຮົາຈະຕັກຢູ່ປະມານ 30 ບ່ວງ ເພາະວ່າລົດຄັນນີ້ບັນທຸກໄດ້ 30 ແມັດກ້ອນ ຫຼືວ່າ 30 ປາຍແມັດກ້ອນ.